ອັນນີ້ເຄື່ອງບໍ່ນະ ເຄື່ອງນະບໍ່? ໜຶ່ງ ສອງ ສາມ ສີ່ ຫ້າ ສາວບໍ່ລ່າງໝົດບໍ່? ຜູ້ສາວຫຼາຍເນາະ. ມາສົ່ງເອື້ອຍແລ້ວເນາະນີ້ເນາະ. ແຕ່ງແລ້ວກໍຕ້ອງໄດ້ມາຢູ່ພີ້ເນາະ. ນີ້ພີ່ນ້ອງ ແຕ່ງແລ້ວກໍມາຢູ່ພີ້ໄດ້. ຍ່າເອີຍ ລູກໃພ້ມາແລ້ວ. ຕັດປ່າຝ່າດົງ ຂ້າມພູຂ້າມຜາ ມີທັງເຫຼົ້າເດັດເນາະ ບະລອງເດັດ ບະລອງຄາງ ຄົບຊຸດ ແລ້ວກໍມີໝູພີ່ນ້ອງເນາະ ຫຼືວ່າອາລີເນາະ. ຄັບ ທັກທາຍສະບາຍດີ FC ທຸກຄົນນະ ທັກທາຍສະບາຍດີຍາມສາຍໆເນາະ. ວິດີໂອນີ້ເຮົາຈະພາເບິ່ງຮີດຄອງປະເພນີຂອງຊາວບ້ານຫ້ວຍແຮດ ງານແຕ່ງດອງ ງານແຕ່ງດອງທີ່ເຂົາເຈົ້າຈະເອົາໃພ້ມາເຮີນທຸກຄົນເນາະ. ຢູ່ບ້ານຫ້ວຍແຮດ ເມືອງບົວລະພາ ແຂວງຄຳມ່ວນນະ ເປັນລັດປ່າລັດດົງ ຍ່າງລັດປ່າລັດດົງ ແລ້ວຈະມາຂີ່ລົດໄຖພານີ້ນະ. ແຕ່ວ່າໄກ ແຕ່ເຮົາກໍມາຖ້າຕັ້ງແຕ່ 6 7 ໂມງເຊົ້າ ປົກກະຕິກໍຈະອັນນັ້ນພີ່ນ້ອງ ຈະມາແຕ່ພຸ້ນແຫຼະ. ດຽວຕິດຕາມຊົມກັນ. ໄດ້ເຊເລີນີ້ມາແຕ່ໜ້າບໍ່? ຮະ ຕາດັງ ໂອ້ຍ ແມ່ນບໍ່? ບໍ່ຮູ້ຈັກ ມາແຕ່ໄຮ່. ມາແຕ່ໄຮ່ ມາແຕ່ເຊີ ມາແຕ່ລິນ ມາແຕ່ລິນ ນີ້ເຊເລີເຮືອນເຈົ້ານະ ບໍ່ ຢູ່ພຸ້ນ. ໂອ້ ຜູ້ສາວງາມໆ ເຮັດແວບໆ ພີ່ນ້ອງ. ຄວາຍລາວມາເຕັມເລີຍທຸກຄົນ ຍາມສາຍໆນີ້ກໍມານະ. ຫຼາຍຢູ່ເດ້ຄວາຍໝູ່ບ້ານນີ້ທຸກຄົນ ພີ້ງາມຂະໜາດ ຄວາຍດຳເນາະ ຄວາຍດອນກໍມີ. ມັນເຄີຍໄດ້ກິນເກືອ ມັນມາຕະຫຼອດເລີຍ. ນີ້ຄວາຍດອນ ຄວາຍດອນນະ ບາງບ່ອນເອີ້ນຄວາຍເຜືອກ ຈັ່ງນີ້ແຫຼະພີ່ນ້ອງເນາະ. ເຂົາໂຄ້ງເຂົາຍາວຄັກຂະໜາດທຸກຄົນເນາະ. ເອີ ຄວາຍດອນ ຄວາຍຕູ ດອນຕູ ຕູດອນ ພີ່ນ້ອງ ງາມຂະໜາດ. ຝູງຄວາຍເຂົາເຈົ້າມາເຕັມເລີຍທຸກຄົນ. ສັດລ້ຽງຂອງເພິ່ນທີ່ເພິ່ນປ່ອຍໄປຕາມໄຮ່ນາຮົ້ວສວນ ຫຼືວ່າຕາມອັນສວນທີ່ເພິ່ນລ້ຽງ ຫຼືວ່າເພິ່ນປູກຜັກ ມັນມີທີ່ໂຊຢູ່ທາງດ້ານນອກ ແລະ ບັນຍາກາດຖ້າຍາມຝົນນີ້ມັນຈະບໍ່ເຂົ້າມາ ແຕ່ຖ້າວ່າແດດຮ້ອນຄືຈັ່ງຊີ້ແລ້ວ ມັນຈະເຂົ້າມາເມດໜອງ ເມດໜອງຕາມເດີ່ນບ້ານເດີ່ນເຮືອນນີ້ແຫຼະ ມັນຈະເຂົ້າມາກິນເກືອພ້ອມເນາະ. ຖ້າເວລາແດດຈັ່ງຊີ້ ຄວາຍມັນຈະເຂົ້າມາ. ໂອ້ ເກັບໄປຊ່ອຍດອງບໍ່ນີ້ນະ? ຕ້ອງມີເຫຼົ້າແລ້ວເນາະ ໄປຊ່ອຍດອງເນາະ. ເອີ ຂັບກັບດຽວ ບໍ່ມີເງິນ ຫຼັງໜຶ່ງກໍ 260,000 ເລີຍນີ້. ເອີ ພຸ້ນແຫຼະ ທະນາຄານຂອງຊາວບ້ານທຸກຄົນເນາະ ໃນຊົນນະບົດມີແຕ່ຄວາຍນີ້ແຫຼະເນາະ ເພາະວ່າມູນຄ່າມັນແພງກວ່າໝູ່. ມາກິນນ້ຳໃນບ້ານ ຄັນມັນແດດມັນຈະລົງມາແຕ່ປ່າ ແຕ່ພູເຂົາ. ເຮັດໃຫ້ມັນພີດີໄດ໋ ມີພີດີງາມຂະໜາດທຸກຄົນ. ໄປສວາຍກໍແດດເນາະ ເລີ່ມແດດແລ້ວທຸກຄົນ. ເຂົາເຈົ້າກຳລັງເດີນທາງມານະທຸກຄົນນະ ງານສົ່ງໄພ້ເນາະ. ໂອ້ ລົດໄຖໜ້າເຕັມເລີຍ ນີ້ລົດໄຖເພິ່ນຈະຢູ່ນີ້ເດ້ທຸກຄົນນະ. ເຂົ້າມາແລ້ວບໍ່? ໂອ້ ຍັງຢູ່ບໍ່? ໂອ້ ເຮົາຕິດຕາມຊົມນຳກັນທຸກຄົນ. ເດ້ ພີ່ນ້ອງກຳລັງຍ່າງລັດມາເນາະ ຫາກໍເພິ່ງເຄີຍເຫັນຄັ້ງແລກໃນງານທີ່ແປກ ເຈົ້າສາວເຈົ້າບ່າວ ເຈົ້າບ່າວເຈົ້າສາວຍ່າງລັດມາ ພ້ອມຊາວບ້ານ ພ້ອມຍາດຕິພີ່ນ້ອງ. ສະບາຍດີ ສະບາຍດີ. ບັນດາສາວໆເດ້ ສາວໄດ້ນີ້ໄດ້ ແບບປາດໆເນາະ. ອັນນີ້ກໍຄື ໂອ້ ເຈົ້າບ່າວເນາະ ນຳໜ້າພາທາງເນາະ. ອັນນີ້ເຄື່ອງບໍ່ນະ ເຄື່ອງນະບໍ່? ໜຶ່ງ ສອງ ສາມ ສີ່ ຫ້າ ສາວບໍ່ລ້າງໝົດບໍ່? ຜູ້ສາວຫຼາຍເນາະ. ແມ່ນໝົດ ແມ່ນໝົດເລີຍເນາະ. ໄກບໍ່ ມານີ້ ໄກແທ້ບໍ່? ບໍ່ໄກນະ ບໍ່ໄກປານໃດ. ເອີ ບໍ່ໄກ ເຂົາເຈົ້າຮອດເຕີບໜຶ່ງ. ອັນນີ້ຈອດລົດໄວ້ໃສນີ້ຮະ? ເອີ ຂີ່ລົດໄຖແມ່ນບໍ່? ອັນນີ້ໝູ່ເຈົ້າສາວບໍ່ນີ້ຮະ? ຜູ້ສາວທຸກຄົນ ສອງຄົນນີ້ຂີ່ລົດຈັກ. ເອີ ອັນນີ້ໝູ່ເຈົ້າບໍ່? ແມ່ນບໍ່? ເອື້ອຍເຂົາ. ເອີ ເອື້ອຍບໍ່? ເອີ ພໍດີເປັນເອື້ອຍ ອັນນີ້ເປັນນ້ອງ ມາສົ່ງເອື້ອຍແລ້ວນີ້ເນາະ. ເອີ ແຕ່ງແລ້ວກໍຕ້ອງໄດ້ມາຢູ່ພີ້ເນາະ. ນີ້ພີ່ນ້ອງ ແຕ່ງແລ້ວກໍມາຢູ່ພີ້ໄດ້ນີ້ ເຫັນ ເປັນງານປະເພນີແບບດັ້ງເດີມເລີຍ. ຍ່າງມາ ບໍ່ມີຮ້ອງລຳທຳເພງຕິ ກໍດຽວໂຫ່ ພໍ່ແມ່ໂຫ່ ໂຫ່ ໂຫ່ ພຸ້ນແຫຼະເນາະ. ບ້ານນອກເຮົາແບບນີ້ແຫຼະ. ເອີ ນີ້ໄປສົ່ງໄພພີ່ນ້ອງ ຍ່າງໄປທາງໜ້າ ເຂົາເຈົ້າກໍຈະແຕ່ງຊຸດແບບຢູ່ໃນຍຸກຂອງເຂົາເຈົ້າພີ່ນ້ອງເນາະ ເປັນຊຸດໄໝຊຸດຫຍັງທຳມະດານີ້ແຫຼະ. ນີ້ກໍຈະມີຜູ້ສາວເນາະ ຜູ້ສາວຢູ່ໃນບ້ານ ແລ້ວກໍມີແມ່ມີຫຍັງພ້ອມ ພີ່ນ້ອງປ້ອງປາຍແຫຼະ ເດີນທາງມາ ເພື່ອຈະມາສົ່ງຢູ່ບ້ານເຈົ້າບ່າວ ທີ່ເຂົາເຈົ້າລໍຖ້າຮັບຢູ່ທາງດ້ານເທິງຢູ່ພີ່ນ້ອງ. ເດັກເລັກເດັກນ້ອຍກໍມາເຕັມເລີຍເນາະ ຝົນປົດຮອດເກີບອັນນີ້ເນາະ. ຝົນຕົກວ່າຈະບໍ່ໄດ້ມາເມື່ອວານນີ້ຜູ້ສາວ. ບໍ່ມີ ບໍ່ມີເກີບເລີຍເນາະ ເປົ່າເລີຍພີ່ນ້ອງເອີຍ ກົດຕີນເປົ່າເລີຍ. ເອົາ ມາຮອດແລ້ວບາດນີ້ ໃກ້ຊິຮອດແລ້ວນະ. ໂອ້ ຜູ້ສາວບ້ານບໍ່ລ້າງຫຼາຍເນາະ. ໂອ້ ມີແຕ່ຜູ້ສາວບ້ານບໍ່ລ້າງບໍ່? ເປັນຮ້ອຍຢູ່ພີ່ນ້ອງ. ບໍ່ ຜູ້ສາວ ສາວບໍ່ລ້າງໝົດແລ້ວນີ້ ບ້ານເຈົ້າສາວໝົດເລີຍ ບ້ານເຈົ້າສາວແຫຼະ. ໂອ້ ມາສົ່ງເດ້ ຜູ້ໄປກ່ອນນັ້ນກໍແມ່ນເນາະ ຜູ້ສາວເນາະ ໄປກ່ອນນັ້ນເນາະ ມີບໍ່? ບໍ່ມີ ບໍ່ມີບໍ່? ເອີ ຄືໄປເຫັນໃນລົດໄຖນະ ຄືແບບມີຜູ້ສາວນຳ ມີເນາະ. ອັນນີ້ລູກສາວເຈົ້າບໍ່? ເອີ ພໍ່ແມ່ບໍ່ໄດ້ມາສົ່ງບໍ່? ບໍ່ໄດ້ມາບໍ່? ພໍ່ແມ່ເຈົ້າສາວເດ້? ເອີ ແມ່ບໍ່ໄດ້ມາ ມາແຕ່ພໍ່ ມາ. ໂອ້ຍ ຢ່າໄປ ຢ່າໄປຕະເລງນະ. ອ້າວ ໄປທາງໃດນີ້? ນີ້ເດີ ໄປທາງນີ້ບໍ່? ວາງນີ້ໄດ້ຢູ່ນີ້ ວາງ. ເອີ ໄປ ໄປພໍ່ເຕະ ໄປກ່ອນເຮົາ. ເອີ ນີ້ ຍ່າງລັດປ່າຝ່າດົງໄປເລີຍເດີ ນີ້ເດີ. ຍ່າງລັດ ຄັກເນາະ ປ່າຝ່າດົງເລີຍເດີທຸກຄົນເດີ. ພີ່ນ້ອງ ໂອ້ ພາກັນມາສົ່ງໄພເນາະ. ຄົນຢູ່ເພື່ອເຈົ້າກໍ ນີ້ຄືບັນຍາກາດ ແມ່ຍ່າເອີຍ ລູກໃພ້ມາແລ້ວ. ເອົາໃພ້ມາເຮືອນເນາະ ໃພ້ມາເຮືອນເດ້ ບັດນີ້ເດີ. ຊົນນະບົດ ມາຮອດເຮືອນຮອດຊານແລ້ວເດີ ບັດນີ້ ຍ່າງມາໄດ້ນີ້ໄດ້. ຍ່າງມາລັດປ່າລັດດົງເລີຍ ບັກໄກໆ ເທົ່າໃດກິໂລພຸ້ນນະ. ລັດປ່າຝ່າດົງ ຂ້າມພູຂ້າມຜາ ພີ່ນ້ອງເອີຍ ນີ້ຂອງປະເພນີຂອງເຂົາເຈົ້າ. ມາຮອດແລ້ວນີ້ເຈົ້າສາວ ໂອ້ ຜູ້ຈົບຜູ້ງາມ ພີ່ນ້ອງເອີຍ ເຈົ້າສາວເຈົ້າບ່າວນີ້ເນາະ ເຈົ້າບ່າວກໍຫຼໍ່. ຂຶ້ນເລີຍບໍ່ນີ້? ຢູ່ເລີຍ ຢູ່ຕົງດົງເລີຍ. ເອີ ເອົາ ເອົາ ຍັງບໍ່ໄດ້ຂຶ້ນຕິບໍ່? ຂຶ້ນເລີຍບໍ່ນີ້? ໂອ້ ຂຶ້ນແບບນີ້ເລີຍລະທຸກຄົນ. ເດ້ ມີພິທີ ເຮືອນພີ່ນ້ອງ. ເອົາ ມີລ້າງຕີນນີ້ບໍ່ນີ້? ໂອ້ ລ້າງເດ້. ນີ້ຢຽບຂາກ່ອນ ລ້າງແລ້ວບັດນີ້. ໂອ້ ຢຽບຂາເພິ່ນເນາະ. ເຂົ້າແລ້ວບັດນີ້ເນາະ. ເອົາ ເຫັນບໍ່? ນີ້ຄືເຮືອນເຈົ້າບ່າວນະ. ແຂກຂຶ້ນນຳຫຼັງບາດນີ້ ໝູ່ເຈົ້າສາວແຫຼະພີ່ນ້ອງ ບັນດາສາວໆທັງໝົດ. ນີ້ກໍແຂກທີ່ເດີນທາງມາສົ່ງ ມາສົ່ງໄທ ສົ່ງຄູ່ສົ່ງທີ່ ປະມານນີ້. ນີ້ຄືເຄື່ອງແກ່ມາພ້ອມ ມັນເອົາໄຟມາເຮີນແລ້ວພີ່ນ້ອງເນາະ ທັງເຈົ້າບ່າວເຈົ້າສາວແຫຼະ ແກ່ເສື້ອລົດໄຖມາ ເຄື່ອງຂອງເນາະ ເຄື່ອງຊົມມາຫຍັງຕ່າງໆແຫຼະ ຜ້າຫົ່ມ ເສື້ອນອນເນາະ. ໄປໄລຍະທາງນີ້ໜ້າຈະປະມານ 10 ປາຍກິໂລພຸ້ນແຫຼະ ເພື່ອເດີນທາງມາຮອດນີ້ເນາະ ຮອດເລີຍເນາະ ປະມານ 10 ປາຍກິໂລພຸ້ນແຫຼະພີ່ນ້ອງເນາະ ເພື່ອເດີນທາງມາຮອດນີ້. ນີ້ຄືເຮືອນເຈົ້າບ່າວເນາະ ເຮືອນເຈົ້າບ່າວທຸກຄົນ ມາຮອດຈອດເຖິງແລ້ວພີ່ນ້ອງ ຂຶ້ນໄປເບິ່ງບັນຍາກາດ ດຽວຂຶ້ນເບິ່ງບັນຍາກາດຈັກໜ້ອຍເນາະພີ່ນ້ອງ ກ່ອນຊິລົງມາເນາະ. ງານດອງໃນຊົນນະບົດກໍມີຕູ້ແລ້ວໄດ໋ພີ່ນ້ອງເອີຍເນາະ ຕູ້ແກ່ໃສ່ລົດໄຖມາເລີຍນີ້ນະ ແລ້ວເຂົາເຈົ້າເອົາອອກແລ້ວ. ອັນນີ້ມີຫຍັງນີ້ພີ່ນ້ອງ? ນີ້ເປັນແອມເນາະ ແມ່ນເຄື່ອງສຽງຕ່າງໆ. ໂອ້ ແອມເປີດເຄື່ອງສຽງເລີຍພີ່ນ້ອງ ແຕ່ວ່າເພງນີ້ຕ້ອງໄດ້ໂຫຼດໄວ້ໃນ MP3 ແລ້ວເນາະ ເພາະວ່າມັນບໍ່ສາມາດເປີດໄດ້ ບໍ່ມີສັນຍານອິນເຕີເນັດ ບໍ່ມີໄຟຟ້າເດ້ທຸກຄົນ. ນີ້ ສາມະຍິບມະຍັບແຖວນີ້ເນາະ ເຂົາເຈົ້າໃຊ້ຈັກທຸກຄົນ ພີ້ ຢູ່ພີ້. ໂອ້ ໃຊ້ຈັກ ຈັກໄຟຟ້ານະ ນີ້ເນາະ ໃສ່ນ້ຳມັນ ກິນນ້ຳມັນ ຊື້ນ້ຳມັນມາແຕ່ເມືອງພຸ້ນທຸກຄົນ. ບາງຄັ້ງກໍໃຊ້ໄດ ໃຊ້ລົດໄຖນານະ ຕິດກັບລົດໄຖນາເດ້ ເຂົາເຈົ້າໃຊ້ນີ້ເນາະ. ງານດອງໃນຊົນນະບົດ ເຖິງເຫັນຄັ້ງແລກ ຄັ້ງທຳອິດນະ. ໂອ້ ພີ່ນ້ອງ ໄປ ຢູ່ໃນພູເຂົາເລີຍທຸກຄົນ. ໂອ້ ບັນດາສາວໆທີ່ມາສົ່ງນະ ກັບເມືອມາເລີຍເນາະ ຜູ້ ໂອ້ ກັບເມືອມາເລີຍທຸກຄົນ. ລວມໆເມືອມາແລ້ວນະ. ດຽວເຮົາຂຶ້ນເບິ່ງເທິງໆ ພີ່ນ້ອງເນາະ ກໍບໍ່ຮູ້ວ່າເປັນຈັ່ງໃດ. ກໍມີແຕ່ພຽງແຕ່ແກ່ແນວໂຮມນະເນາະ. ຂໍຖ່າຍດີເດີ. ອັນນີ້ເປັນເລົ້າໄຫເນາະ ຕາມຮີດຄອງປະເພນີ ເພິ່ນຈະຂາດປະບໍ່ໄດ້. ຟ້າຝົນເຊົາຕົກເນາະ. ເລີ່ມແຍະເລີຍເລີຍ. ງານນີ້ກຽມແຕ່ມື້ວານນີ້ເລີຍເນາະ. ກຽມຫຍັງ? ມື້ວານນະ ມື້ອັນນັ້ນໂລດ. ມື້ວານນີ້ເລີຍ ແຕ່ ມື້ນັດໝາຍວານນີ້ ມື້ນັດໝາຍເລີຍ ແຕ່ວ່າຝົນຕົກ ຟ້າຝົນບໍ່ເປັນໃຈ ເພິ່ນເລີຍປ່ຽນມື້ ເອົາເປັນມື້ນີ້ອີກ. ເອີ ແມ່ນ ເລີຍເຈົ້າບ່າວເຈົ້າສາວເດີນທາງມາມື້ນີ້ ໝາຍລະໄປເມຍ. ເອີ ຢູ່ບໍ່ໄດ້ ມາບໍ່ໄດ້. ມັນຟ້າຝົນຍົນລະທ່າເນາະ. ເຮັດມານັ່ງພີ້ກ່ອນ. ບັນຍາກາດງານດອງໃນຊົນນະບົດເນາະ ເນາະ ຈະເປັນແບບກັນເອງນະ ສະບາຍໆ. ອັນງານດອງນີ້ບໍ່ມີພາເຂົ້າ ຫຼືບໍ່ມີພາຂວັນອີ່ຫຍັງບໍ່? ມີ ມີ. ເອີ ມີ ຢູ່ໃນບໍ່? ໂອ້ ນ້ອຍພຸ້ນ. ໂດຍ ຍັງລໍຖ້າພິທີເນາະ. ເອີ ເພາະມັນຜິດມື້ເດ້ ປົກກະຕິມື້ວານນີ້ເດ້ເນາະ ກໍເລີຍຊັກຊ້າ. ເອີ ໂດຍ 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 ຝົນຕົກແຮງ ພາຍຸເຂົ້າເນາະ. ເອີ ບັດນີ້ການຕິດຕໍ່ກັນຍາກເນາະ. ໂອ້ ກໍເລີຍຜິດແຜນທຸກຄົນ ແຕ່ວ່າຂ້າມມື້ກໍໄດ້ເດ້ເນາະ. ອ່ະ ເບິ່ງກັນໄປພີ່ນ້ອງ ຕາມຊົມກັນເນາະ. ໃຜເຄີຍຊິມາແຫ່ມາວານນີ້ ແລະ ພໍດີເພິ່ນລະໄດ້ຂ້າໝູ ຂ້າແນວຢູ່ແນວກິນນັ້ນແຫຼະ ເຮັດກິນຕະຈາທ່າ ກິນແລ້ວບໍ່ມີເລີຍ ຝົນຕົກ ບໍ່ມີໃຜອັນນັ້ນເລີຍ. ໝູແຕ່ມື້ວານນີ້ພຸ້ນເດ້ ເພິ່ນຂ້າ ເພິ່ນເຮັດແຕ່ວານນີ້ພຸ້ນ. ສຸດທ້າຍແລ້ວບໍ່ມີໃຜກິນນີ້ ແຂກຄົນບໍ່ມາເດ້. ແລ້ວບັດນີ້ຕູ້ເຢັນກໍບໍ່ມີ ເຄື່ອງມືສື່ສານຕິດຕໍ່ກັນກໍບໍ່ໄດ້ ສັນຍານບໍ່ມີເດ້. ມີແຕ່ວ່າ ເອີ ໝູມາແລ້ວ ບັດນີ້ກໍຄອງຖ້າແລ້ວ ມາຮອດມື້ໃດກໍຍາມນັ້ນແຫຼະ. ຄືດັ່ງທີ່ເຫັນ ຄືເຮົາຖ້ານີ້ແຫຼະ. ນີ້ຄືຮີດຄອງເຂົາເຈົ້າ ພີ່ນ້ອງ ຂຶ້ນເຮືອນຂຶ້ນຊານ. ໂດຍ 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 ເພິ່ນກໍຈະມີເຫຼົ້າເນາະ ມີເຫຼົ້າໃສ່ກະໂຕກໃສ່ພານີ້ແຫຼະ ເປັນຮີດເປັນຄອງຂອງຊົນເຜົ່າເຮົາ. ຢູ່ທາງໃດກໍຊິປະມານນີ້ເນາະ. ບໍ່ຕິດຕິ ບໍ່ໄປແນ່ເລີຍ ເຮົາລູກ ໂດຍ ເຮົາໃຫ້ຄວາມບໍ່ຕິດຕິ ເຮົາສອງຄົນ ແລ້ວກໍມອບໃຫ້ລູກຫຼານ ໂດຍ ເບິ່ງແຍງບໍ່ໃຫ້ປະ ໄວ້ ຫຼານໃດ ກິນສ່ຳໃດກໍກິນສ່ຳນັ້ນ ໂດຍ ກິນສ່ຳໃດ ໂດຍ ເອົາສ່ຳນັ້ນ ໂດຍ ພໍດີ ໄດ້ກັບເປັນກຳໄດ້ກຳນ້ອຍ ບໍ່ເປັນກຳໄດ້ກຳນ້ອຍ ກໍຄືບໍ່ໃຫ້ແລ້ວ ໂດຍ ພວກລູກ ໂດຍ ມາຫາປະໄວ້ກິນ ໂດຍ ເບິ່ງແຍງກັນ ແລ້ວກໍມອບໃຫ້ເຈົ້າເລີຍ ສາທຸ ນີ້ເດີ ເອົາ ຕ້ອງຂອບມຸກຂອບໃຈທາງພໍ່ເຖົ້າເພິ່ນເນາະ ເພິ່ນມີພາເຂົ້າພາໜຶ້ງ ນີ້ມີເຫຼົ້າສອງຂວດ ມາຮັບເຮົາຜູ້ເປັນແຂກນີ້ແຫຼະ ມາຮ່ວມໃນງານ ມາປະສົບພໍ້ ໂດຍ ໂດຍ ບໍ່ເປັນຫຍັງໂຕນັ້ນ ແຕ່ວ່າອັນນີ້ເປັນມອບໃຫ້ແຂກ ຄືເຮົາເປັນແຂກມາກໍມີເຫຼົ້ານີ້ ໂຕນີ້ລະຖືວ່າຮັກແພງສຸດແລ້ວເນາະ ມາໃນງານມື້ນີ້ແຫຼະ ເພິ່ນໃຫ້ເຮົາກິນ ກິນໄດ້ສ່ຳໃດກໍກິນ ນີ້ແຫຼະ ກັບຢາຍແຂກຢາຍຄົນນີ້ແຫຼະ ນີ້ບ່ອນເຂົາເອີ້ນວ່າຄວາມຮັກຄວາມແພງ ວ່າງ່າຍໆຊະ ເອົາ ນີ້ຮັບເດີ ເອົາ ເດີ ເອົາ ຈຳຊະພີ ຈຳເນາະ ຢ່າຈຳໄດ໋ ເອົາ ໄອ້ຈັກບັກກິວເດີ ຢູ່ດີມີແຮງເດີ ມີໂຊກໝານລ່ຳລວຍ ໃຫ້ຄ້ຳໃຫ້ຄູນເດີ ຜູ້ເປັນຜົວໃໝ່ເມຍໃໝ່ແຕ່ງງານໃໝ່ກໍໃຫ້ ໃຫ້ລ່ຳໃຫ້ລວຍເນາະ ໃຫ້ລ່ຳໃຫ້ລວຍໄດ໋ ເປັນຜົວດຽວເມຍດຽວ ຜົວແກ້ວເມຍທິບໄດ໋ ຜົວຍິບເມຍແຊວ ຜົວຕຳແຈ່ວເມຍຍິບໃສ່ຕາ ໂອ້ ບໍ່ແມ່ນ ມັນຍືນ ມັນຍືນ ເດີ ຂໍອະນຸຍາດເດີທ່ານຜູ້ຊົມເດີ ອັນນີ້ມັນເປັນຮີດເປັນຄອງ ຄັກຢູ່ ຂໍອະນຸຍາດບັກຄຳ ກິນຮີດຄອງ ຕ້ອງໄດ້ ເດ້ ບາດນີ້ເອົາຊາດຕຳ ອັນນຳມາແຕ່ເຮືອນເຈົ້າສາວຂຶ້ນມາທຸກຄົນເນາະ ມີເບຍມີເຫຼົ້ານະ ຫຼັງຈາກເພິ່ນມອບໃຫ້ແລ້ວກໍຈະໄດ້ຍິນຕາມຮີດຄອງປະເພນີເນາະ. ຄົນລະມາຜູ້ດຽວ ເຂົ້າເລີຍ ເຂົ້າເລີຍ ເຂົ້າໄປເລີຍ. ຫຼາຍເນາະ. ນີ້ພີ່ນ້ອງ ອັນນີ້ຄືເບຍທີ່ເຂົາເຈົ້າມາຊ່ວຍນີ້ເນາະ ມີເຫຼົ້າພ້ອມນີ້ ມີເຫຼົ້າທັງເບຍພ້ອມນີ້ ຮີດຄອງພີ່ນ້ອງເນາະ ຂາດບໍ່ໄດ້ເດ້ ແກ້ວດອງສອງຊັ້ນມາ ແລ້ວກໍຕ້ອງມີເຫຼົ້າຢາທານັງມາຊ່ວຍນີ້ເນາະ ທັງເຈົ້າບ່າວເຈົ້າສາວພີ່ນ້ອງເນາະ ໃຫ້ພໍ່ຕາແອເພິ່ນເຢັນເຫຼົ້າ ເຢັນນ້ອຍໆ ເພາະວ່າເພິ່ນມອບໃຫ້ແລ້ວກໍຕ້ອງໄດ້ເຢັນນະພີ່ນ້ອງ ເຢັນໂລດແລ້ວເຈົ້າບ່າວກໍໄດ້ ຕ້ອງໄດ້ໃຫ້ແຫຼະ ເປັນຮີດເປັນຄອງເດ້. ເຢັນນ້ອຍໆ ບໍ່ເຢັນຫຼາຍກໍໄດ້ ພໍ່ແຕະ. ອັນນີ້ເຄື່ອງເຂົາເຈົ້າມາຊ່ວຍນະພໍ່ເນາະ ເຄື່ອງທີ່ເຂົາເຈົ້າເອົາມາໃຫ້ກໍຕ້ອງເອົາເຂົ້າໃນກ່ອນເດ້ ເປັນຫ້ອງ. ອັນນີ້ຄືແຂກຄົນເຂົາເຈົ້າມາຊ່ວຍງານນີ້ເນາະ ກຽມມາຊ່ວຍງານແລ້ວນີ້ ທັງເສື່ອທັງໝອນຄົບເລີຍ ໄດ້ ເຢັນ. ນີ້ຄືມາຊ່ວຍງານພີ່ນ້ອງເອີຍ ມາຊ່ວຍເຈົ້າບ່າວເລີຍ. ນ້ອງເອີຍ ໄດ້ໄປງອກ ນີ້ລູກອ້າຍເອີຍ ຕະວາງເທົ່າປຶກ ຢອກເຕຈັງ ມາໃຫ້ກູຕຽມເປົາ ເມຍຈັງເປົາ ກູເປົາມາ ກິກໆ ກູຕຽມ ໂອ້ຍ ນາຍໄປໃຊ້ມາເອົາກູ ເຕາະຕາມລາຫຼວງເກົາຢູ່ນີ້ ອະເປາະຈະເປາະ ອັນເປາະຕາມຫຼວງເປາະ ໂອ້ຍ ໄປເຈົ້ານະມາເອົາກູ ເຈົ້າຕຽມເປົາເມຍ ເຈົ້າເອີຍ ແຕ່ງວຍ ແຕ່ງວຍ. ປະເພນີກວດເຫຼົ້າຈະເອົາຖົງຢາງອັດໄວ້ແບບແຕ່ກີ້ແຫຼະພີ່ນ້ອງເນາະ ຍັງນຳໃຊ້ຢູ່ເດ້ຢູ່ພີ້ນະ ແບບດັ້ງເດີມແທ້ໆ ພີ່ນ້ອງ. ຄົວຮັບແຂກເນາະ. ໂອ້ ໄກ່ເປັນຄົວໄດ້ພີ່ນ້ອງ. ໂອ້ ໄປຊ້ຳຕົວນະ ນີ້ ຄົວເປັນພິທີກຳຂອງເຂົາເຈົ້າເນາະ ຕ້ອງມີໄກ່ຄືດຽວເລີຍພີ່ນ້ອງ. ໄປຈັດການນີ້ ຕະຣວຍ. ຄົວໃຫ້ພີ່ນ້ອງທີ່ມາຮ່ວມງານກິນເນາະ ເພາະວ່າໝູເຂົາເຈົ້າບໍ່ມີບ່ອນໄວ້ວານນີ້ ເພາະວ່າພິທີກຳຂອງເຈົ້ານີ້ມັນມື້ວານນີ້ເນາະ ງານດອງ ແຕ່ວ່າຜິດນັດຜິດໝາຍ ເປັນມື້ນີ້ ເຮັດໃຫ້ເຂົາເຈົ້າກໍໄດ້ມາເລີ່ມໃໝ່ທຸກຄົນ. ເພງນີ້ໂຫຼດໄວ້ບໍ່? ມັນບໍ່ມີສັນຍານ ໂຫຼດມາໄວ້ຮຽບຮ້ອຍແລ້ວ ກະກຽມຮຽບຮ້ອຍແລ້ວງານນີ້ເນາະ. ໂອ້ ຕູ້ພາຍໃນບ້ານນີ້ບໍ່ນີ້? ແມ່ນ. ຢືມຕູ້ພີ່ນ້ອງຫັ້ນແຫຼະເນາະ. ໂອ້ ຍາມມີງານຈຶ່ງເອົາມາເປີດ. ໂອ້ ມັນບໍ່ໄດ້ໄຟເນາະ ຕ້ອງຊື້ງົບປະມານນ້ຳມັນມາໃສ່ຈັກກໍພໍແຮງອີກ. ມື້ໜຶ່ງກໍ 10 ປາຍລິດ. ເອົາມາແຕ່ໃນເມືອງພຸ້ນແຫຼະເນາະ. ລິດໜຶ່ງ 50 ພັນ. 50 60. ຢູ່ພີ້ຈັກພັນຢູ່ພີ້? ຢູ່ພີ້ 70. 70 ແສນໜຶ່ງ. ໂອ້ ຕຸກລະແສນ. ຕຸກລະແສນ. ມັນກິນນ້ຳມັນກະຊວນນີ້ບໍ່ ອັນນັ້ນນະ? ອັດຊັງ. ອັດຊັງ ອັດຊັງບໍ່ນີ້? ອັດຊັງຫວຽດ. ໂອ້ ຄິດວ່າກະຊວນ ນ້ຳມັນອັດຊັງທຸກຄົນ ຕຸກລະແສນ. ຊົ່ວໂມງໜຶ່ງກໍບໍ່ໄດ້ຕຸກໜຶ່ງເນາະ ອາດຈະບໍ່ໄດ້ພຸ້ນແຫຼະ. ກວ່າມື້ໜຶ່ງ 10 ປາຍລິດວ່າ 10 ປາຍລິດບໍ່ເຈົ້າວ່າ? 10 ປາຍພຸ້ນເດ້ມື້ໜຶ່ງ. ກະກຽມຖ້າດີເຈໄດ້ນີ້ເນາະ. ໂອ້ ດີເຈໄດ້ນີ້ພີ່ນ້ອງ ແລງເອົາເຄື່ອງມາຂາຍໄດ້ນີ້ເນາະ. ຂາຍເຄື່ອງອັນນີ້ພີ່ນ້ອງ ຕ້ອງມີໄດ້ງານດອງງານຫຍັງພີ້ ແກ່ເຊື້ອລົດຈັກມໍເຕີໄຊມາ ເດັກນ້ອຍເຂົາເຈົ້າຫຸ້ມສະຫຼານຢູ່ນີ້. ນີ້ຄົບໝົດ ຂະໜົມນົມເນີຍທຸກຄົນ. ເຕັມເລີຍ ເວລາມີງານນີ້ຖືວ່າມີພໍ່ຄ້ານ້ອຍແກ່ເຊື້ອລົດຈັກມາທັນທີເລີຍທຸກຄົນ. ມັນ ຄືໝູ່ຂອງເຈົ້າສາວ ໝູ່ເຈົ້າສາວມາຊ່ວຍງານເດີພີ່ນ້ອງ. ມາແຕ່ທາງໃດນີ້? ຮະ ມາແຕ່ ມາແຕ່ໃສ? ມາແຕ່ເຮືອນເອື້ອຍເນາະ. ໝູ່ຜູ້ສາວໄດ້ເນາະ. ແມ່ ຜູ້ສາວສຸດລະຂີ້ອາຍພີ່ນ້ອງເອີຍ. ແມ່ ຢາກຂີ້ອາຍໜ້ອຍໜຶ່ງເດ້ຜູ້ສາວນີ້ນະ. ບັນຍາກາດເນາະພີ່ນ້ອງ. ແລະ ສວາຍບັດນີ້ເວລາມັນຮ້ອນແລ້ວ ຄວາຍມັນຈະລົງມາແຕ່ພູເຂົາ ຢູ່ແຖວບ້ານເລີຍເດ້. ມັນເຄີຍໄດ້ກິນເກືອນະ ເຈົ້າລ້ຽງເນາະ. ຜູ້ໃດໄດ້ງົວໄດ້ຄວາຍ ໂອ້ ຖືວ່າເປັນເສດຖີຂອງໝູ່ບ້ານແຫຼະ ເປັນທະນາຄານຂອງບ້ານນະ. ໄປທຸກຄົນ. ງານດອງໃນຊົນນະບົດນີ້ພີ່ນ້ອງເນາະ ແບບຍ້ອນຍຸກດັ້ງເດີມແຕ່ກີ້ໄດ໋. ຈະບໍ່ມີໂຕະຕັ້ງເຕັນ ບໍ່ມີຫຍັງຕ່າງໆເນາະ. ຍາດຕິພີ່ນ້ອງເພິ່ນມາຊ່ອຍກັນ ຖືເຫຼົ້າ ແລ້ວກໍເງິນ. ບາງໝູ່ຄູ່ເຂົາເຈົ້າຜູ້ເລີດທີ່ເຄີຍຊ່ອຍດຽວກໍເອົາເບຍ ຫຼືວ່າເອົາເງິນມາຊ່ອຍເລີຍນະພີ່ນ້ອງ. ແລະເດັກນ້ອຍເຂົາເຈົ້າກໍມາເຕັມຢູ່ເນາະ ມີບ່ອນຂາຍເຄື່ອງ. ມີບ່ອນຂາຍເຄື່ອງນະ ຮ້ານຄ້ານ້ອຍໃນບ້ານເຂົາເຈົ້າມານະ ແລະຕູ້ກະຈັດສະລໍຖ້າບັດຜູກແຂນແລ້ວ ອີ່ຫຍັງຕ່າງໆ ເຂົາເຈົ້າຈຶ່ງໄດ້ເປີດ ເພາະວ່າປະຢັດ ເພາະວ່າມັນຕ້ອງໃຊ້ກິນນ້ຳມັນທຸກຄົນ ໃຊ້ເຄື່ອງປັ່ນໄຟ ຫຼືວ່າຈັກອີ່ຫຍັງຕ່າງໆເນາະ ໄດ້ທຸກຄົນ. ນີ້ລະຄືບັນຍາກາດໃນງານດອງຊົນນະບົດ ເຮົາກໍໄດ້ມາເຫັນຄັ້ງທຳອິດເລີຍ ທີ່ໄດ້ມາເຫັນເນາະ ທີ່ເປັນການຍ່າງລັດທົ່ງ ລັດພູເຂົາ ໄດ້ຂ້າມພູຜາຢູ່ພຸ້ນ ພີ່ນ້ອງ ຍ່າງເດີນທາງມາ ຈະ ສ່ວນຫຼາຍຊົນນະບົດ ຊົນເຜົ່າບລູຈະເອົາໃຜມາເຮືອນເນາະ ສ່ວນຫຼາຍຈະແຕ່ງມາເຮືອນທຸກຄົນ ຈະໄດ້ມາກິນເຫີກິນແຮງນະ ເນາະ ປູ່ຍ່າ ຫຼືອີ່ຫຍັງຕ່າງໆເນາະ. ເປັນພິທີກຳຈຳຂອງຮັກສາເນາະ ຕ່າງໆນີ້ ຫິ້ງແຖວເທິງນະແມ່ນໝົດເລີຍທຸກຄົນເນາະ. ໄດ້ ທາງເຈົ້າບ່າວເພິ່ນ ແລ້ວກະເຈົ້າເຮືອນນະທຸກຄົນນະເນາະ. ໄປໄດ້ ກຳລັງກະທ່ອງຜີບໍ່? ເຮີ້ຍ ສຽງຖ້ວຍ ເມຍຈັບກ່ອນໂດຍ ຈັບກ່ອນ ຈັບໝົດກ່ອນຫັ້ນ ມີທັງເຫຼົ້າເດັດເນາະ ບະລອງເດັດ ບະລອງຄາງ ຄົບຊຸດ ແລ້ວກໍມີໝູພີ່ນ້ອງເນາະ ຫຼືວ່າອາລີເນາະ ທັງໄກ່ພ້ອມ ອາລວຍພ້ອມ. ພາບຂວັນ ຂວັນ ມີໝູ ມີໄກ່ ເຫຼົ້າໄຮ ເຫຼົ້າຂາວເນາະ. ແປກໄດ໋ພີ່ນ້ອງເອີຍ. ອັນນີ້ກ່ອນຊິເຂົ້າພິທີເນາະພີ່ນ້ອງ ຕ້ອງໄດ້ມີໄກ່ ແລ້ວກະເຈົ້າສາວເຈົ້າບ່າວ ຕ້ອງເຂົ້າພິທີຕາມຍາດຕິພີ່ນ້ອງເພິ່ນເນາະ ເຖົ້າຜູ້ແກ່ ຫຼືວ່າເຈົ້າໂຄດລຸງຕານະ ແຕ່ວ່າພາສາບ້ານເຮົາເນາະ ກໍໄດ້ຈຳອີ່ຫຍັງຕ່າງໆ ຂໍຂະມາອີ່ຫຍັງຕ່າງໆນະທຸກຄົນນະເນາະ. ໄກ່ ແຈ່ວ ຮີດຄອງໝູອີ່ສັງໄກ່ເນາະ ຕ້ອງໄດ້ໄປຈ້ຳໝົດນະທຸກຄົນນະ ແລ້ວກໍຊິ້ນຜືນແພວ່າຫຍັງ ເຂົາເຈົ້າຈະມາຊ່ອຍກັນເນາະ ຫອມເງິນ ແລ້ວກໍເຫຼົ້າໄຫ ເຫຼົ້າຂາວ ສິ່ງທີ່ຂາດບໍ່ໄດ້ເນາະ. ແຕ່ກໍມີພາຂວັນເດີພີ່ນ້ອງເນາະ ພາຂວັນຕາມປະເພນີລາວເນາະ ຍິ່ງໃຫຍ່ແທ້ເດີພີ່ນ້ອງເນາະ ໃຫຍ່ຕາມຊົນນະບົດແບບນີ້ເປັນຊັ້ນເລີຍເນາະ. ຈັດແຈງພ້ອມເຂົ້າພິທີຜູກແຂນເນາະພີ່ນ້ອງເນາະ ເຄື່ອງອີ່ສັງຕ່າງໆ ເຂົ້າໄວ້ໃນວາງພາຂວັນເນາະ. ມີນ້ຳສົ້ມ ເອົາຢາປາແປ້ງຕ່າງໆ ເຫຼົ້າໄຫທີ່ຂາດບໍ່ໄດ້ເນາະ ເຫຼົ້າໄຫ ເຫຼົ້າຂາວ ໝູ ໄກ່. ຕັ້ງນີ້ຕໍ່ໄປນະ ໃຫ້ຕ້ອງປອດໄພໄດ້ ໃຫ້ຮັ່ງໃຫ້ໝານ ໃຫ້ຮ່ຳໃຫ້ລວຍ ໃຫ້ຄ່ຳໃຫ້ຄູນ ຮັບໄດ້ມື້ນີ້ ມື້ກະສັນປານນີ້ໄວ້ ໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງ ໃຫ້ເອົາຕັ້ງນີ້ຕໍ່ໄປ ສ້າງຄອບຄົວໃຫ້ພັດທະນາ ໃຫ້ຈະເລີນຕໍ່ໜ້າ ພັດທະນາໃຫ້ດີມີແຮງ ເຈົ້າ ເຈົ້າ ມີແຕ່ພາບມາເວົ້າ ແລ້ວກໍຖືວ່າເຂົາຜູກຄໍຕໍ່ແຂນແລ້ວໄດ໋ພີ່ນ້ອງ ບໍ່ມີການສູດດົນໆ ຄືນັ້ນເດ້ ຊົນເຜົ່າບລູເນາະ ກໍຈະມີການມັດແຂນອີ່ຫຍັງຕ່າງໆວ່າ ແລ້ວແຕ່ຍາດຕິພີ່ນ້ອງເພິ່ນເນາະ. ແຕ່ງເນາະເດ້ ຍັງແຕ່ງ ໃຫ້ຢູ່ເດ້ ເອົາແຕ່ຍາວເດ້. ສຳລັບງານດອງເນາະ ຊົນເຜົ່າບລູທີ່ບ້ານຫ້ວຍແຮດ ເມືອງບົວລະພາ ແຂວງຄຳມ່ວນເນາະພີ່ນ້ອງ ເຮົາກໍໄດ້ມາເປັນຄັ້ງທຳອິດ ມາທີ່ເບິ່ງມາຊົມໃນການແຫ່ເຂີຍ ແຫ່ໃຜມາເຮີນນະ ເພາະວ່າຊົນນະບົດເຂດນີ້ເຂົາເຈົ້າຈະແຫ່ໃຜມາເຮີນ ແຕ່ວ່າຫົນທາງລຳບາກເນາະ ເຮັດໃຫ້ມື້ວານນີ້ທີ່ເຂົາເຈົ້າຈັດງານເນາະ ແຕ່ມັນບໍ່ມີເຈົ້າບ່າວເຈົ້າສາວມາ ເຂົາເຈົ້າກໍຈະມີງານຮັບຢູ່ພີ້ແລ້ວ ຄົວສັດສາວະຊິງເນາະ ມັນກະທັນຫັນ ແລ້ວຝົນຕົກພາຍຸເຂົ້າ ເຮັດໃຫ້ເລື່ອນມາເປັນມື້ນີ້. ດັ່ງນັ້ນແຫຼະ ແຕ່ເຮົາກໍໄດ້ມາຖ້າແຕ່ເຊົ້າໆ ທີ່ລໍຄອຍມານະ ກ ກະໄດ້ມາເຫັນການແຫ່ເຂີຍເຂົາເຈົ້າກະ ແຫ່ໄພເຂົາເຈົ້າກະ ຄືແຫ່ເຂີຍເຂົາເຈົ້າຈະຍ່າງມານະ ຫຼັງຈາກຂີ່ລົດໄຖມາເຄິ່ງທາງເນາະ ເພາະວ່າຫົນທາງລຳບາກທຸກຄົນ ໃນຊົນນະບົດແບບເກົ່າໆ ມາເຫັນທາງລິດເນາະ ແລ້ວກະໃຫ້ໄດ້ເບິ່ງໄດ້ຊົມທັງພີ່ນ້ອງ ທັງໝູ່ຄູ່ຝ່າຍຍິງແດ່ມາເນາະ ແລ້ວກະໝູ່ຄູ່ທາງຝ່າຍຊາຍຈະມາມີການມອບເຄື່ອງຂອງຫຍັງຕ່າງໆ ໃຫ້ລະຫວ່າງເຊິ່ງກັນແລະກັນ ຊ່ອຍດຽວນະ ຊ່ອຍ ຫຼັງຈາກເຮົາມີງານອີ່ຫຍັງກໍຈະໄດ້ໄປຊ່ອຍຄືນຫຍັງຕ່າງໆເນາະ ຕາມປະເພນີ ມີເຫຼົ້າມີເບຍອີ່ຫຍັງຕ່າງໆເນາະ. ກະຕາມຮີດຄອງປະເພນີອັນດີງາມພີ່ນ້ອງ ເລີກະຝາກເຂົ້າມາຕິດຕາມຮັບຊົມເນາະ ທາງຊ່ອງບ່າວວົງຄົນແຕ່ບ້ານພີ່ນ້ອງ. ເລີກະຈະໄດ້ປິດຄລິບພຽງເທົ່ານີ້ນະ ມື້ໜ້າພໍ້ກັນໃໝ່ ຂໍຂອບໃຈຫຼາຍໆພີ່ນ້ອງ.